າຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ. ກໍຍິນດີເຂົ້າສູ່ຊ່ອງຂອງສາວນົກສາວລາວຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສາວນົກສາວລາວນີ້ ກໍໄດ້ເດີນທາງມາທາງບ້ານໂຄກໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງວ່າທາງສາວນົກເດີນທາງມາໃນມື້ນີ້ກໍຄືທາງບ້ານທາງເຮືອນເພິ່ນກໍມີບຸນ ພໍ່ແມ່ພີ່ນ້ອງເອີຍ, ກໍຄືບຸນໃຫຍ່ເນາະ. ບັງເອີນທາງສາວນົກມາມື້ນີ້ກໍໄດ້ເຈີສາວສັ້ນ ພໍ່ແມ່ພີ່ນ້ອງເອີຍ. ສາວສັ້ນເພິ່ນກໍມາບຸນເນາະ, ກໍມາເຊີງບັ້ງໄຟ ພໍ່ແມ່ພີ່ນ້ອງ, ກໍຄືແບບມາແຫ່ບັ້ງໄຟເນາະ. ໂດຍກໍເປັນອັນເລີຍ ກໍຈະພາພໍ່ແມ່ພີ່ນ້ອງ ຫຼືວ່າພີ່ FC ເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຍິນດີເຂົ້າໄປທັກທາຍ ຫຼືວ່າຖາມໄຖ່ເອື້ອຍສັ້ນເພິ່ນເນາະ. ກໍກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງສາວນົກແດ່ເດີເນາະ. ສິ່ງສຳຄັນກໍຢ່າລືມເບິ່ງໂຄສະນາທາງສາວນົກແດ່ ກໍເພື່ອມີກຳລັງຈິດກຳລັງໃຈໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍເນາະ. ຖ້າສາວນົກວ່າຜິດພາດປະການໃດກໍຂໍໂທດຂໍອະໄພເດີເນາະ. ທາງພຸ້ນກໍມີຄົນແຫ່ກອງອີຕຸ່ມ ພໍ່ແມ່ພີ່ນ້ອງເອີຍ, ກໍຄືແບບວ່າເພິ່ນແຫ່ອ້ອມບ້ານເນາະ ພໍ່ແມ່ພີ່ນ້ອງເນາະ. ຄືທາງສາວນົກກໍບໍ່ໄດ້ຖ່າຍໃຫ້ເບິ່ງເດີ ພໍ່ແມ່ພີ່ນ້ອງ, ເພາະວ່າມີສຽງລຳສຽງເພງເນາະ, ຈັກໜ້ອຍກໍຊິຕິດລິຂະສິດ ພໍ່ແມ່ພີ່ນ້ອງເອີຍ. ກໍມີແຕ່ວ່າເຂົ້າໄປໂອ້ໄປລົມ ຫຼືວ່າໄປສອບຖາມເນາະ ວ່າເອື້ອຍສັ້ນເພິ່ນມາກັບໃຜເລີເນາະ, ວ່າມາກັບຕູ້ກ້ອນບໍ່ ຫຼືວ່າເພິ່ນມາດ່ຽວເນາະ. ກໍເປັນອັນເລີຍ ກໍເຂົ້າໄປໂອ້ໄປລົມ ແລ້ວກໍໄປສອບຖາມ ແລ້ວກໍໄປເບິ່ງບັ້ງໄຟພ້ອມໆກັນເນາະ ພໍ່ແມ່ພີ່ນ້ອງເນາະ. ເວົ້າຫຼາຍຢາຍຫ່າງ ກໍເຂົ້າໄປໂອ້ໄປລົມທາງເອື້ອຍສັ້ນເພິ່ນເລີຍເນາະ. ປ້າ ສະບາຍດີເດີປ້າ. ເມົາມາແລ້ວບໍ່? ຮ້ອນຕາງເດ້. ປ້າ ອົບຜິວ ຄິດວ່າມາກັບອັນພໍ່ຕູ້ກ້ອນ ມີແມ່ນບໍ່ຊະ? ບໍ່ ມາກັບໃຜ? ນຶກວ່າຂີ່ມານຳພໍ່ຕູ້ກ້ອນ ບໍ່ແມ່ນ? ບໍ່ ມາກັບຫຼານນະ. ໄປ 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 ຂຶ້ນນະ. ຍັງມັກ ປ້າ ຈອງຮັບ ກິນເຂົ້າກິນນ້ຳແລ້ວບໍ່ນີ້? ກິນເຂົ້າກິນນ້ຳມາແລ້ວບໍ່ ຫຼືວ່າຈັ່ງໃດ? ຍັງບໍ່ໄດ້ມາພີ້ ຕ້ອງກິນຢູ່ພີ້ໄດ໋. ມາພີ້ກິນພີ້ອີກເດ້. ກິນຈອກຮັບບໍ່ນີ້ ບໍ່ຊິລັກ ຮັບໄດ້ນີ້ ຈອກຮັບ ເຕັມຈອກເດີ. ໂດຍ ໂດຍ ໂດຍ. ຍິ້ມອັນນີ້ເນາະ, ສົງໄສນັດຕູ້ກ້ອນວ່າຢູ່ງານບຸນບໍ່ຈັກ. ແມ່ນບໍ່ເດ້ເນາະ? ຈັກໜ້ອຍກໍເພິ່ນມາ. ແມ່ນ. ໃຊ້ເອື້ອຍບັ້ງໄຟຈັ່ງ ໃຊ້ບັ້ງໄຟຈັ່ງ. ບໍ່ໄດ້ມີບັ້ງໄຟແລ້ວ ມາເບິ່ງນີ້ແຫຼະ. ນີ້ບໍ່ມີບັ້ງໄຟມາຈູດ. ເຈົ້າຄືເຊີອີໂມ່ງຄັກອີ່ຫຼີເນາະ. ມັນຮ້ອນ ມັນແດດ ເພິ່ນແມ່. ຕັ້ງໄດ້ແນວກັນຂ້າງແນ່ເນາະ. ທໍ່ແຕ່ບໍ່ໄດ້ເຊີຜົມປອມເນາະ. ແນວໃຜ? ເດ້ ແນວໃຜເອີຍ? ແນວຜູ້ນັ້ນແຫຼະ. ແນວຜູ້ໃດເອື້ອຍ? ເຈົ້າພໍຮູ້ຢູ່ບໍ່ແນວຜູ້ໃດ? FC ເພິ່ນຊິຮູ້ຢູ່ບໍ່ລະ? ແນວຜູ້ໃດ? ຕູ້ກ້ອນບໍ? ເຈົ້າຄືມີໂຊນເພິ່ນມື້ນີ້ນະ? ບໍ່ໄດ້ຊວນ. ໂທກໍບໍ່ໄດ້ໂທຫາເພິ່ນບໍ່ເດ? ເພິ່ນໂທມາກໍບໍ່ໄດ້ຮັບ. ໂອ້ ບໍ່ໄດ້ຮັບເລີຍ. ແວ່ນອັນນີ້ນະ ມີແມ່ນໂຕເພິ່ນຂໍມື້ນັ້ນບໍ່ນີ້ນະ? ແມ່ນ. ຈັ່ງໃດເພິ່ນຂໍແວ່ນໃຫ້ເພິ່ນແລ້ວບໍ່? ຍັງບໍ່ໄດ້ໃຫ້ແລ້ວ ຍັງບໍ່ທັນໄດ້ໄປ. ປ້າໂຕ ໄປກໍແລ້ວຈັ່ງໃຫ້ເນາະ. ຈັກມື້ບໍ່? ໄປຈັກມື້ກ່ອນ. ຈັກມື້ຈັ່ງໄປເນາະ. ເຈົ້າເພິ່ນຂໍເລື່ອງແວ່ນ. ເພິ່ນຂໍ ໄປບ້ານເຈົ້າແມ່ ມານັ່ງກິນນຳກັນນີ້ນະ. ນີ້ເຕັງມາກິນເຂົ້າ ກິນເຂົ້າມາ. ກິນມາແລ້ວບໍ່? ຂ້າເມື່ອຍ. ໂອ້ຍ ມານັ່ງພີ້ກໍໄດ້ເດີ. ຢາແກ້ເມື່ອຍກໍມີເດ້ນະ. ເຈົ້າມານັ່ງເຮງຂ້າງນີ້ກໍໄດ້ ມາ ມາ. ຊິດັງເນາະ. ມາ ມາ ຂ້ອຍຈະຕິດຕໍ່ປະຕູກ່ອນນີ້. ເອົາພະລັງເລີຍ. ເຫັນແລ້ວບໍ່ໃນຄລິບນະ ເພິ່ນເຮັດເຮືອນເຮັດຄອກລົດເພິ່ນຊິແລ້ວແລ້ວ. ຍັງບໍ່ໄດ້ເບິ່ງ. ມື້ນີ້ເພິ່ນໄປສັ່ງສັງກະສອບສັງກະສີມາ. ແມ່ນບໍ່? ໄປເບິ່ງຕົວຈິງໂລດ. ເອົ້າ ສົມມຸດວ່າເພິ່ນແລ້ວຄອກລົດແລ້ວ ແລ້ວເພິ່ນຈະມາຂໍເຈົ້ານີ້ພ້ອມບໍ່? ກໍຍັງບໍ່ພ້ອມ ກໍຟັງໄປກ່ອນ. ເອົ້າ ຟັງຢູ່ແລ້ວເນາະ. ຟັງໄປຕະຫຼອດ. ມີແຕ່ຟັງເນາະ. ເອົາໂລດຢູ່ແລ້ວເນາະ. ບໍ່ແລ້ວ ໃຜຊິໄປຄຸບໂລດເນາະ ກໍຟັງໄປກ່ອນ. ເພິ່ນຈະໃຫ້ເຈົ້າຂັບໄດ້ເພິ່ນນະ. ເພິ່ນຈະໃຫ້ເຈົ້າຂັບ ໄດ້. ຂັບບໍ່ຈ້ະ? ຂັບໄດ້. ບໍ່ໄດ້ຊິຂໍນັ່ງ. ຈັກຊິຂຶ້ນໂນນ ຈັກຊິລົງຮ່ອງເນາະ. ຂຶ້ນໄດ້ເບິດ ລົງຮ່ອງ ຂຶ້ນໂນນ ບໍ່ໄດ້ຄາ ມັນບໍ່ໄດ້ຄາໄດ໋. ແຕ່ໄດ້ຄິດ ໄດ້ຄລິບນີ້ເວົ້າແທ້ໄດ໋ນີ້ ຄິດຮອດແທ້ບໍ່ເລີຍ? ຄິດຮອດແທ້ແລ້ວເນາະ. ພໍ່ໃຫຍ່ກ້ອນເອີຍ ໄປສັ່ງຄິດຮອດຢູ່ເດີ ຢ່າເພິ່ງນັ້ນ. ຍັງບໍ່ມີເວລາໄປເນາະ. ມີເວລາໄປກ່ອນ. ວັນນີ້ຈອກຊະແນວນີ້ ຮັບຢູ່ນີ້. ຜູ້ນີ້ຮັບເດ້ ຈອບຮອບ ຈອບຮອບເດ້ອັນນີ້ນະ. ບໍ່ແມ່ນມອມເພິ່ນລະ ບໍ່? ມອມເດ້ ມອມ. ບັດພໍ່ຕູ້ກ່ອນໄປຮັບນີ້ ມາບໍ່? ມາຮັບຢູ່ນີ້ແລ້ວເມືອສົ່ງຢູ່ເຮືອນນີ້ ເມືອບໍ່? ໂອ້ ເພິ່ນມີໝູ່ມາແລ້ວ ມີໝູ່ມາແລ້ວບໍ່? ຢູ່ເຮືອນເຈົ້າເມືອກ່ອນຫັ້ນນະ ມີຄື ຄືກັບຕູ້ກ່ອນຍັງນະ. ແມ່ນ ບໍ່ຢ້ານເບີດກັບຕູ້ກ່ອນຮັບ ຢ້ານບໍ່? ຢ້ານ ຢ້ານລາວພາໄປທົ່ວທີບເນາະ. ເຈົ້າກໍຄິດຢ້ານລາວຢູ່ບໍ່? ລາວຄົນຕະຫຼົກກໍຢ້ານ ຄິດຢ້ານເລີຍເນາະ. ຢ້ານຫຍັງ? ລາວເວົ້າໃສ່ເຮັດແທ້ຢ້ານຢູ່. ລາວເວົ້າແທ້ ລາວຕ້ອງທຳແທ້ໂລດເນາະ. ຫຼໍ່ເດ້ພໍ່ໃຫຍ່ເນາະ ຫຼໍ່ໆເດ້ ຄົນຫຼໍ່ເດ້ພໍ່ໃຫຍ່ ຄົນຫຼໍ່ ບໍ່ແມ່ນຄົນຂີ້ລ້າຍເດ້. ຮ້ອນເນາະ. ປ້າ ສະອຶກເອົາ ອຶກເອົາເບິດເນາະ ເກັ່ງເລີຍເພິ່ນນີ້. ບັດສະຫຼອງອັນລົດໃໝ່ພໍ່ຕູ້ກ່ອນນີ້ ຢ້ານເຈົ້າແລ້ວໄດ້ໄປເຢັນເບເນາະ. ໄປແລ້ວ ໄປ ຂາດໄກ່ຂາດເປັດແລ້ວ ບໍ່ແລກໍຊິອອກຊອຍລູກສອງ ບໍ່ແລອອກຊອຍເຫຼົ້າຫຍັງ? ເຫຼົ້າຂາວ ເຫຼົ້າຂາວສອງຕຸກບໍ່? ເຫຼົ້າຂາວສອງຕຸກແລ້ວເນາະ. ໃສ່ການມາ ອາດຈະຊື້ເບຍກໍບໍ່ມີເງິນນີ້ເດ້. ຊອຍສ່ຳນັ້ນແລ້ວ ຕຸກ 20 ລິດນີ້. ຕຸກ 20 ລິດບໍ່? ກົດບີບກິນຄືນ້ຳ ຕຸກນ້ຳອະນາໄມ. ອໍ ເປັນຊັ້ນລະບໍ່? ເປັນຊັ້ນລະແຫຼະ. ແມ່ນໆ ໄດ້ຫຼາຍ 20 ລິດພຸ້ນ. ຫຼາຍແສນເຕີບເລີຍເນາະ. ລົງໄປນີ້ຍັງໄມ່ຮອດຊິເລີຊ້ຳເນາະ. ອອກມານີ້ຄ່າເຂົາເຈົ້ານີ້ໄປບໍ່ໄດ້. ຄັນມີຄ່ານີ້ຢ່າລິບເລີຍເນາະ. ຄ່າເຂົ້າວັດແລ້ວ ໂທຫາເລີຍ ສາຍລະບໍ່ຮັບ. ໂທຫາພີ່ເລີຍ. ໂທຫາເຈົ້າ. ປິດເຊມຈັ່ງນີ້. ອ້າວ ຄືເຫັນສາຍດຽວ. ແຕ່ຂ້ອຍຍັງຢູ່ພີ້ ຂ້ອຍໂທ ຂ້ອຍຈອດຢູ່ນີ້ເຫິງເຕີບ ເຜື່ອເຂົາຊິລົງມາພຸ້ນ. ໂທຫາເຈົ້າບໍ່ຮັບຈັກເທື່ອ. ສົງໄສຂອງອີ່ຕຸ່ມງຳສຽງໂທລະສັບ. ຈັກໂມງຈ້ະ ເອື້ອຍລັດຊິກັບນີ້? ຫ້ອງເບົາແຫຼລົງຊື່ເພິ່ນອີກແຫຼະ ເອື້ອຍລັດອີກແຫຼະ ເອື້ອຍສັ້ນ ເອື້ອຍສັ້ນ. ໂອ້ຍ ຖ່າຍຄລິບຈັ່ງເທົ່າໃດຄລິບ ຈຳຊື່ບໍ່ໄດ້. ໂອ້ ຫຼົງ ຈຳກັນບໍ່ໄດ້ເນາະ. ແສງມື້ນີ້ມັນແດດແຮງເດ້ ມັນແດດແຮງ ຈຳບໍ່ໄດ້. ກັບເພິ່ນລົງ ເພິ່ນໃສ່ແວ່ນຕາບໍ່? ປົດແລ້ວຕອນນີ້ ປົດແລ້ວເນາະ. ເອົາ ຄົນຊື່ລັດນີ້ມີຄົນຕ່າງຫາກຢູ່ບໍ່ຈັກເນາະ. ຈຳໃສ່ໃຈບໍ່? ອາດຈະແມ່ນບໍ່ຈັກເນາະ. ຈັກເນາະ ຈຳໃສ່ໃຈວຽນເດ້ພຸ້ນນະ. ຢ້ານເພິ່ນຜິດພາດທາງເຕັກນິກຫັ້ນນະ ກໍເລີຍແບບເວົ້າ. ຮູ້ຢູ່ບໍ່ເພິ່ນເດີນທາງໄປທາງພຸ້ນມື້ນີ້ນະ? ເພິ່ນໄມ່ບອກບໍ່? ເພິ່ນໂທມາກໍບໍ່ໄດ້ຮັບ ໂທກໍບໍ່ໄດ້ຮັບ. ຮັບ ບໍ່ໄດ້ໄປຈັ່ງໃດຊັ້ນ. ເພິ່ນໄມ່ໄປຊິລະບໍ່? ເພິ່ນເລັ່ງອັນເຄາະລົດເພິ່ນຕິເນາະ. ເພິ່ນແລ້ວໄວເດ້ ເລັ່ງເຄາະລົດເນາະ. ເພິ່ນກໍຈະພາອັນ ເອົາຜູ້ຍິງເມືອ ແລ້ວກໍຈັ່ງເອົາລົດມາຫັ້ນນະ. ເປັນແນວເລື່ອງໄກ່ເລື່ອງກາເດ້ຊະ? ເພິ່ນໃຫ້ຈັກໂຕແລ້ວ? ເພິ່ນໃຫ້ຈັກໂຕແລ້ວໄກ່ກາເພິ່ນ? ໂອ້ຍ ສົງໄສເພິ່ນໃຫ້ໄປນອນຈັບຢູ່. ໄປນອນຈັບໄກ່. ອໍ ໂຕລົງທຶນໃຫ້ໄປນອນຈັບໄກ່ ບໍ່ໃຫ້ໄປນອນຈັບເອົາຫວາ. ສົງໄສເນາະ ຢ້ານໄມ່ໄດ້ຢູ່ອັນໄກ່ນະ. ໄກ່ ໄກ່ໃຫ້ມັນຈັບໜັກປານນັ້ນບໍ່ ຈົນໄດ້ນອນຈັບ. ໂອ້ຍ ມັນຄ່ອຍຈັບມັນບໍ່ຍາກ ຢ້ານບໍ່ແມ່ນ ຄັນນອນຈັບຢ້ານບໍ່ໄດ້ໄກ່ເດ້ບັດນີ້ ຢ້ານໄດ້ແນວອື່ນເນາະ. ແມ່ນແຫຼະ ຈັບໄກ່ໃຫຍ່ແຫຼະ ຈັບໄກ່ ໃຫຍ່ ຈັບໄກ່ໃຫຍ່ ຈັບໄກ່ຜູ້ໂອ່ງໃຫຍ່ເລີຍ. ຈັບໄກ່ຄໍລ່ອນແລ້ວເນາະ. ແມ່ນແຫຼະ ສົງໄສສຽງຮ້ອງ ໄກ່ໃຫຍ່ເນາະ ໄກ່ໃຫຍ່. ຄືເພິ່ນເທີຂຶ້ນໄປເທິງເຮືອນໃນມື້ນັ້ນນະ ໂຊນເຈົ້າສອງຄົນເດ້ເນາະ. ທີມງານນີ້ຄືຖ່າຍຢູ່ລຸ່ມແມ່ນບໍ່? ແມ່ນ. ທີມງານເພິ່ນອົດໄມ່ໄດ້ ຢ່າເບິ່ງນຳ. ທີມງານກໍຢາກສະທຸສະເທັນນີ້ຕິ. ແມ່ນ ກໍຈະໂຊນກັນຂຶ້ນ ແລ້ວທີມງານໄປ 10 ຄົນ ກໍຈະຂຶ້ນ 10 ຄົນນະ. ເອົາຂຶ້ນໄປເປັນຫຼັກຖານພະຍານ ວ່ານອນຈັບໄກ່ແທ້ບໍ່ຫັ້ນນະ. ຢ້ານໄກ່ປູໂອກ. ໄກ່ປູໂອກ ໄກ່ປູໂອກ. ຄືບໍ່ຮ້ອນແຮງເນາະ. ເປັນໄດ້ບໍ່ ສິລະ ຈັກໜ້ອຍນີ້ບໍ່ອອກໄປບໍ່ນາພໍ່ໃຫຍ່ກ່ອນ? ຈັກໜ້ອຍບໍ່? ກໍຢາກໄປຢູ່ເດ້ແຫຼະ. ເບິ່ງກ່ອນເດີເນາະ ບາງເທື່ອມັນແຮ່ງມີບຸນຢູ່ບ້ານເນາະ. ແມ່ນ ມີແຂກມາເຮືອນມາຊານທີ່ໄດ້ນີ້ ແຂກມາເຮືອນໄປໃສກໍບໍ່ໄດ້. ເຕັມຢູ່ເນາະ. ແຂກມາເຮືອນເດ້. ແຕ່ວ່າມື້ນີ້ນັ້ນຕ້ອງຄ່ຳແມ່ນບໍ່? ຈົນວ່າມືດຫູມືດຕາພຸ້ນນະຈັ່ງເມືອເນາະ. ເຮົານຶກວ່າເອື້ອຍນະໄປເຂົ້ານຳກອງອີຕຸ່ມເຂົາແລ້ວເດ້. ເອົາ ເວົ້າຢູ່ ຄິດຢູ່ ຢ້ານໄປດອງນຳເຂົາພຸ້ນແດ່. ໄປດອງໄປໂຍກ ໄປເດ້ ຢ້ານໄປດອງນຳກອງອີຕຸ່ມ. ໄປໂຍກອີຕຸ່ມຄັກນະ ໄວ້ແຕ່ມັນຮ້ອນນະ. ມັນຍັງບໍ່ແດດ. ມັນກຳລັງທ່ຽງກັນເດນີ້. ມາກໍມາຄົນດຽວເນາະ ໄມ່ໄດ້ຄູ່ໄມ່ໄດ້ຄີງ ໄປງານດອງກໍໄປຄົນດຽວແມ່ນບໍ່? ຄົນດຽວ. ຢ່າລົງໄປນີ້ ຄູບາເຕັມຢູ່ນະ ລົງໄປນີ້. ຫັ້ນເດ ເພິ່ນເວົ້າວ່າເພິ່ນນັ້ນຂີ້ໂສຍ ວ່າໄຟໄໝ້ເຮືອນ. ເອົາ ໄປເຮັດເອົາເລີຍ. ໄຟຟ້າຊັອດ ໄຟໄໝ້. ໄຟຟ້າລັດວົງຈອນບໍ່? ໄໝ້ຫຼາຍແທ້ບໍ່? ເບິດຫັ້ນ ຕູ້ໃສ່ອັນ ເຄື່ອງນະ ຕູ້ໃສ່ແບບໃນລັດໄຟອັນນັ້ນມັນນັ້ນ ໃສ່ກະທຽມຫັ້ນນະ ມັນໄໝ້ເບິດ ຝາກໍໄໝ້ເຊິ່ງເສົາເລີຍ. ເຂົາໂທນຳມາອີກ ໂທຫາຊ່າງໄຟມາເບິ່ງໃຫ້ ໂອ້ຍ ເບິດເງິນຫຼາຍເຕີບອີກ. ເຊເຮັດໃຫ້ເຂົາແດ່ບໍ່? ເຮັດໃຫ້ເຂົາແລ້ວ. ຝາເຮືອນຫັ້ນໃດ ເປັນຝາໄມ້. ເຮືອນໃຜກໍ ເຮືອນເຈົ້າເອງບໍ່ ຫຼືເຮືອນ? ໂອ້ ເຮືອນບ່ອນຂ້ອຍຕໍ່ໄຟຫັ້ນ. ຕໍ່ໄຟວ່າບ່ອນຈະໄປເຮັດນາຫັ້ນບໍ່? ເຂົາບໍ່ໄດ້ຢູ່ ມີແຕ່ວ່າຄົນເຫັນໄວ ຄົນບໍ່ເຫັນນະເບິດເລີຍ. ຍັງເບິດຢູ່ ເຫຼືອແຕ່ເສດຕະປູເລີຍເນາະ. ຢ້ານເປັນໂທດຫຼາຍກວ່າຫັ້ນແຫຼະເນາະ. ເຈົ້າໄປຕໍ່ໄຟນຳເຮືອນເຂົາ. ແມ່ນ. ແລ້ວມັນຊັອດຢູ່ເຮືອນເຂົາ. ແມ່ນ ຊັອດເບິດ. ຂ້ອຍເປັນໂທດເດ້ ຂ້ອຍເປັນໂທດເດ້ ເຂົາໃຫ້ ມັນເຄີຍເດ້. ເຂົາບໍ່ໄດ້ຢູ່ນະຫະ. ອັນຕະລາຍນະ ເລື່ອງໄຟຊັອດໄຟໄໝ້ເນາະ ຊ່ວງນີ້. ສວຍເນາະ ສວຍແລ້ວ ສວຍຊ້ຳສວຍຊ້ອນ. ຕ້ອງໃຫ້ຕູ້ກ້ອນແກ້ສວຍໃຫ້. ຕ້ອງໃຫ້ຕູ້ກ້ອນໄດ໋. ເບິດເທົ່າໃດ? ໂອ້ຍ ຮອດອັນ ຄັນຈ້າງໄຟກໍເບິດ 5000 ບໍ່ໄດ້ໄຟນະ ຈ້າງຊ່າງ. ຄົນໃໝ່ເບິດ. ອັນນີ້ລວມເບິດເທົ່າໃດ? ເບິດຫຼາຍເຕີບແລ້ວເນາະ. ຝາໄມ້ເຫ້ຍນະ ເບິດຈັກຝາປະມານ? ຝາໄມ້ເຫ້ຍຍັງບໍ່ເບິດ. ອໍ ເບິດລະດັບ ເບິດນຳ ເບິດລາງມັນ ເບິດລາງໄຟນັ້ນບໍ່? ເອີ ເບິດ ມັນໄໝ້ ກົກເສົາຂຶ້ນ ກົກເສົາຂຶ້ນໄປ. ກົກເສົານີ້ ກົກເສົາໄມ້ບໍ່ ຫຼືກົກເສົາດິນ? ໄມ້. ໄປສັກ ໄມ້ນະ ໂອ້ ມັນ ແຕ່ວ່າມາເຫັນຈົນເມື່ອຍຈົນຊັອກ. ຕ້ອງໃຫ້ຕູ້ກ້ອນແລະສະເດາະເຄາະເຮືອນນີ້. ໃຫ້ຕູ້ກ້ອນສະເດາະ ຕູ້ກ້ອນຊ່ວຍໄດ້ບໍ່? ເດາະຈັກສາມສີ່ເທື່ອ ຢ້ານຊະອາຍເກາະແລ້ວບໍ່? ຕູ້ກ້ອນຊ່ວຍໄດ້ເລີຍ. ແມ່ນ ແມ່ນ ແມ່ນ. ປ້າໂຕເນາະ ຄັນຄົນມີ ເປັນກຳລັງໃຈໃຫ້ເອື້ອຍສັ້ນເດີ. ໂດຍ ໂດຍ ຄັນມີເຫັນນີ້ຢ້ານລຸກທຶນເນາະ ແດດແດ່ເນາະ. ອັນນັ້ນຄົນຂ້າງເຮືອນ ຫາກວານນີ້ນະ ໄມ້ແດດປານເລີໄດ້ໝົດ ປານໃດ ເຂົາເຫັນຊື່ໆ ເຂົາບໍ່ເຫັນກໍເບິດ. ຄວາມສວຍຊິມາພ້ອມຄວາມໂຊກດີກໍມີ ສວຍມາກ່ອນວ່າໂຊກດີນຳຫຼັງເດ້. ເອີ ພ້ອມກັບລົດວີໂກ້ເດ້. ເອີ ຂ່າວດີກໍຊິເຈາະເຂົ້າມາເລີຍ. ບໍ່ ໂອ້ຍ ສາທຸ. ໂດຍ ກະວິພາວພັງໄປເນາະ ພັງໄປກ່ອນ. ເພິ່ນກະພາວແລ້ວ ເພິ່ນຈະໄດ້ອັນແມ່ຄູເມືອໄວ້ຢູ່ເພິ່ນເນາະ. ເພິ່ນກໍລໍຖ້າຢູ່ ມີແຕ່ພັງກັບພັງ ເພິ່ນວ່າ ຜູ້ສາວກໍມີແຕ່ພັງ ມີແຕ່ພັງຢ່າງດຽວວ່າ. ເວົ້າໄດ້ຄືເກົ່າ ຟັງຢ່າງດຽວ ຊຸ ເຮັດຫຍັງກໍສູ້ຟັງບໍ່ໄດ້ແລ້ວ ມີແຕ່ຟັງ ຟັງຈົບໂລດແລ້ວວ່າ. ແມ່ນໆ. ໄປກໍມາຫຼັງ. ໂດຍ ໂດຍ ມີແຕ່ວ່າ ເຮົາທາງເອື້ອຍສັ້ນພັກຜ່ອນເນາະ ຫຼືວ່າກິນເຂົ້າກິນນ້ຳກ່ອນ ມາແລ້ວກໍເປີດ ຄລິບໂລດເນາະ. ແມ່ນ ເພາະວ່າເຫັນມາແລ້ວເຮັດບໍ່ໄດ້ນະ ເພາະວ່າຫຼາຍຄົນ ບໍ່ ແຕ່ລະຄລິບມາເປັນກ້ອນນະ. ແມ່ນ ຄິດວ່າ ບໍ່ແມ່ນແຫຼະ ຄິດວ່າຕູ້ກ້ອນຂອງແນວເສື້ອອີເທິງຄືກັນຫັ້ນນະ ເສື້ອອີໂມ່ງຄືກັນ ແບບເສື້ອແວ່ນຕາ ໂອ້ຍ ແບບແວ່ນຕາຄູ່ຫັ້ນນະ ເວົ້າແລ້ວກະ. ໂດຍ ໂອເຄ ໂອເຄເນາະ. ໂດຍ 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 ສະບາຍດີ ສະບາຍດີ ສະບາຍດີເດີ ໄວ້ພໍ້ກັນຢູ່ວັດເນາະ ບາງທີເຈີຕູ້ກ້ອນເດີ. ໂດຍ ຊ້ອນລົດມານຳກັນ ຕິງລິງ ຕິງລິງໂລດເດີ ຈັກໜ່ອຍເດີ.